ສະບາຍດີທ່ານ, ມື້ນີ້ຂ້າພະເຈົ້າ ຕາມໃຈ ໄຄຍະວົງເນາະ ຈະນຳທ່ານເຂົ້າສູ່ບົດຮຽນກ່ຽວກັບເລື່ອງສິດທິມະນຸດສະຍະຊົນ. ເລື່ອງສິດທິມະນຸດສະຍະຊົນນີ້ ປັດຈຸບັນນີ້ປະເທດເຮົາ ປະເທດລາວຂອງພວກເຮົານີ້ ກຳລັງຖືກຈັບຕາເບິ່ງຈ້ອງມອງຈາກສາກົນ ໂດຍສະເພາະປະຊາຄົມໂລກວ່າ ລັດຖະບານລາວລະເມີດສິດທິມະນຸດສະຍະຊົນຢ່າງຮ້າຍແຮງໃນປັດຈຸບັນນີ້. ມີຄວາມໝາຍວ່າແນວໃດ ສິດທິມະນຸດສະຍະຊົນໃນທີ່ນີ້ເນາະ? ເຮົາຈະເຂົ້າສູ່ບົດຮຽນນຳສະເໜີທ່ານໃນອັນດັບຕໍ່ໄປນີ້. ພາສາອັງກິດເອີ້ນວ່າ Human Rights ເນາະ. Human Rights ນະທີ່ນີ້ເປັນຂໍ້ຈຳກັດຄວາມຂອງອົງການສະຫະປະຊາຊາດ ທີ່ໄດ້ຈຳກັດຂຶ້ນວ່າ ສິດທິມະນຸດສະຍະຊົນແມ່ນໝາຍເຖິງສິດທິຂອງທຸກຄົນ ຈະຕ້ອງມີສິດທິເທົ່າທຽມກັນ ບໍ່ວ່າທຸກເພດທຸກໄວເນາະ, ສິດທິທາງດ້ານການເມືອງ, ສິດທິທາງດ້ານການສຶກສາ, ສາທາລະນະສຸກ, ການດຳລົງຊີວິດເນາະ ແລະ ບັນຫາຕ່າງໆເນາະ ເຂົາເອີ້ນວ່າສິດທິມະນຸດສະຍະຊົນເນາະ ທີ່ທ່ານຈະຕ້ອງໄດ້ຮັບເນາະ. ປັດຈຸບັນນີ້ໃນປະເທດລາວເຮົາເປັນທີ່ຮັບຮູ້ກັນແລ້ວວ່າ ປົກຄອງດ້ວຍລະບົບຜະເດັດການເນາະ, ມີພັກດຽວເທົ່ານັ້ນທີ່ເນາະ ທີ່ປົກຄອງປະເທດເນາະ. ສະນັ້ນ ເມື່ອເປັນພັກດຽວແລ້ວ ຢາກບໍ່ຢາກກໍຈະຕ້ອງເປັນຜະເດັດການເນາະ. ການເລືອກຕັ້ງຕ່າງໆ ຈະຕ້ອງບັງຄັບປະຊາຊົນໄປເລືອກເອົາ, ບໍ່ມີທາງເລືອກເດ້ປະຊາຊົນເນາະ. ຈັກຊິເລືອກເອົາເຮັດຫຍັງ? ເຂົາເອີ້ນບໍ່ແມ່ນເລືອກຕັ້ງ, ເອີ້ນວ່າບັງຄັບປະຊາຊົນເນາະ ໄປເຮັດພໍແກ້ໜ້າສາກົນວ່າເລືອກຕັ້ງຫັ້ນນະເນາະ. ມັນບໍ່ແມ່ນເລືອກຕັ້ງ ເຂົາເອີ້ນວ່າເນາະ ຢູ່ປະເທດລາວເຮົານີ້ເນາະ ເອີ້ນວ່າແກ້ໜ້າສາກົນວ່າເລືອກຕັ້ງ, ສ້າງພາບ, ຈັດສາກຂຶ້ນມາເອົາປະຊາຊົນໄປຂີດເອົາຜູ້ນັ້ນຜູ້ນີ້ເນາະ ວ່າຊິຂຶ້ນມາເປັນຜູ້ແທນ ທີ່ແທ້ກໍຄືຄົນພັກດຽວກັນຂຶ້ນມາເປັນຜູ້ແທນ ເປັນນາຍົກລັດຖະມົນຕີ Prime Minister ເນາະ ກໍຄົນພັກດຽວກັນເນາະ. ມັນຊິມີອັນນັ້ນຫຍັງ ມີຜົນປະໂຫຍດຫຍັງກັບປະຊາຊົນ? ບັດທີ່ແທ້ ລັດຖະທຳມະນູນຂອງ ສປປ ລາວ ສະບັບປັບປຸງໃໝ່ ໃນມາດຕາ 2 ໝວດທີ 1 ກໍຍັງລະບຸວ່າ ອຳນາດທັງໝົດເປັນຂອງປະຊາຊົນເນາະ ໂດຍປະຊາຊົນ ເພື່ອຜົນປະໂຫຍດຂອງປະຊາຊົນ ຂຽນໄວ້ຢ່າງສວຍຫຼູ, ແຕ່ຄວາມເປັນຈິງແລ້ວມັນບໍ່ແມ່ນເນາະ. ອັນນັ້ນເພື່ອແກ້ໜ້າສາກົນ ປະຊາຄົມໂລກ ວ່າປະເທດລາວມີປະຊາທິປະໄຕເນາະ, ອັນນັ້ນມັນບໍ່ຖືກຕ້ອງເນາະ. ເຮົາຢືນຢູ່ໃນຄວາມເປັນຈິງອັນນີ້ເນາະ ຄືການລະເມີດສິດທິມະນຸດສະຍະຊົນໃນລາວເຮົານີ້ເປັນເລື່ອງຈິງ ບໍ່ໄດ້ເສກສັນປັ້ນແຕ່ງຂຶ້ນ. ຍ້ອນຫຍັງຈຶ່ງວ່າເປັນເລື່ອງຈິງເນາະ? ອັນນີ້ບັນຫາທີ່ເຮົາຈະຕ້ອງມີຄຳຕອບຢູ່ແລ້ວ. ກໍຄືເຮົາເຫັນໃນສັງຄົມຂອງລາວເຮົາປັດຈຸບັນນີ້ ທ່ານມີສິດເວົ້າບໍ່? ອິດສະຫຼະເສລີໃນການເວົ້າຈາປາໄສ, ໃນການຕຳໜິຕິຕຽນພັກລັດເນາະ, ຕິຕຽນພະນັກງານລັດ, ຕິຕຽນຜູ້ນຳປະເທດເນາະ. ອັນນີ້ພວກທ່ານມີສິດອິດສະຫຼະເສລີບໍ່? ມີສິດໃນການເລືອກຕັ້ງອິດສະຫຼະເສລີບໍ່? ເພາະມັນມີພັກດຽວເນາະ, ສະມາຊິກພັກຂອງທ່ານທັງໝົດເອົາມາເປັນຜູ້ແທນເນາະ. ອັນນີ້ກໍຄືເຮົາຢືນຢູ່ຄວາມເປັນຈິງ, ເຂົາວ່າ ທ່ານຢ່າຢືນຢູ່ດ້ວຍຄວາມຝັນ, ເຂົາເອີ້ນວ່າ ຝັນວ່າຊິເອົານຳພາປະເທດລາວນີ້ເນາະ ຂອງພັກປະຊາຊົນປະຕິວັດລາວ ທອງສິງ ທຳມະວົງ ຫຼືວ່າ ຈູມມະລີ ໄຊຍະສອນ ປະກາດເປ່ງໆແລ້ວ ວ່າຊິນຳພາປະເທດລາວນີ້ຫຼຸດພົ້ນຈາກຄວາມທຸກຍາກໃນປີ 2015 ເນາະ. ເອີ້ນວ່າວິໄສທັດຂອງເພິ່ນນະເນາະ, ວິຊັນຂອງຈູມມະລີ ໄຊຍະສອນເນາະ. ອັນນີ້ເຂົາເອີ້ນວ່າໃນທີ່ສຸດມັນກໍເປັນໄປບໍ່ໄດ້, ເຂົາເອີ້ນວ່າປະກາດໂຄສະນາລົມໆແລງໆ, ເຂົາວ່າໂຄສະນາຊວນເຊື່ອ ຂີ້ຕົວະໄປວັນໆ, ຂີ້ຕົວະປະຊາຊົນ. ທີ່ຈິງແລ້ວມັນບໍ່ເປັນໄປບໍ່ໄດ້ເນາະ. ອັນນີ້ຄືບໍ່ສາມາດທີ່ຈະນຳພາປະເທດລາວຫຼຸດພົ້ນອອກຈາກຄວາມທຸກຍາກໄດ້. ຊັບພະຍາກອນກໍຂາຍໝົດແລ້ວ, ປ່າໄມ້ກໍໝົດແລ້ວ, ແມ່ນຫຍັງອີກໝົດທ່ານ? ຕົ້ນນ້ຳລຳທານເນາະ, ການສ້າງເຂື່ອນເນາະ, ສິ່ງເຫຼົ່ານີ້ແຫຼະໝົດແລ້ວ. ປະເທດຊາດ ປະຊາຊົນລາວຍັງທຸກຄືເກົ່າ, ເຂົາເອີ້ນ ບໍ່ສາມາດທີ່ຈະຫຼຸດພົ້ນອອກຈາກຄວາມທຸກຍາກຄືເກົ່າເນາະ. ອັນນີ້ຂ້າພະເຈົ້າກ່າວມາທັງໝົດນີ້ບໍ່ໄດ້ເສກສັນປັ້ນແຕ່ງ, ເອົາເລື່ອງຈິງມາເວົ້າເນາະ ທີ່ເຮົາເຫັນນຳກັນນີ້ເນາະ. ອັນນີ້ກໍຄືປາກົດການບັນຫາຫຍໍ້ທໍ້ຕ່າງໆໃນສັງຄົມມີມາກມາຍກ່າຍກອງເນາະ ຍ້ອນບັນຫາຄວາມບໍ່ເທົ່າທຽມກັນໃນສັງຄົມ ຫຼືວ່າບັນຫາໃນການບີບບັງຄັບຕ່າງໆ ຢ່າງທ່ານໃຫ້ເຮົາຈະເຫັນໄວ້ວ່າ ການລະເມີດສິດທິມະນຸດຊົນໃນລາວເຮົານີ້ ກະທຳການໂດຍເຈົ້າໜ້າທີ່ລັດເນາະ ນັບຕັ້ງແຕ່ຂັ້ນສູນກາງເຖິງລະດັບທ້ອງຖິ່ນນີ້ເນາະ. ຕົວຢ່າງວ່າຢູ່ໃນບ້ານໃນຊ່ອງເຮົານີ້ເນາະ ຢູ່ແຖວຊົນນະບົດ ຫຼືວ່າຢູ່ໃນຕົວເມືອງເນາະ ກ່ຽວກັບລະເມີດສິດທິມະນຸດນີ້ເນາະ Human Rights ເນາະ ຢ່າງກວ້າງຂວາງໃນທົ່ວປະເທດລາວເຮົາເນາະ. ໂດຍສະເພາະປະຊາຊົນເວົ້າຕຳໜິຕິຕຽນນີ້ກໍບໍ່ໄດ້ແລ້ວເນາະ ນີ້ເນາະ ໝາຍເຖິງຊີວິດເນາະ. ໂດຍສະເພາະຂ້າພະເຈົ້າຕຳໜິມານີ້ກໍມັນເປັນເລື່ອງຈິງທັງນັ້ນ ແຕ່ວ່າຖ້າເຂົາຈັບໄດ້ນີ້ກໍຄືໝາຍເຖິງຊີວິດເນາະທ່ານເນາະ. ອັນນີ້ເຮົາຈະຕ້ອງສ່ຽງເນາະ ຊີວິດມາແລກເຮົາ ເພາະວ່າເຮົາຢາກໃຫ້ປະຊາຊົນຮູ້ວ່າເປັນການຂີ້ຕົວະຫຼອກລວງເນາະ ໃນລະບົບຜະເດັດການ ປົກຄອງໂດຍລະບົບຜະເດັດການອັນນີ້ເນາະ ກໍຄືດຽວນີ້ຍ້າຍໄປສູ່ປີ 2030 ດຽວນີ້ນະ ເວົ້າໄປເລື້ອຍໆແລ້ວເນາະ ຄົນຂີ້ຕົວະເຂົາເອີ້ນວ່າເນາະ ບໍ່ຊື່ສັດຕໍ່ປະຊາຊົນນີ້ເນາະ ສໍ້ລາດບັງຫຼວງເຕັມໄປໝົດເນາະ. ອັນນີ້ນະ ກໍຄືຄວາມເປັນຜູ້ນຳມັນບໍ່ມີເລີຍ ຄວາມຍຸຕິທຳບໍ່ມີເລີຍ ການບັງຄັບຄົນໃຫ້ຫາຍສາບສູນ ຫຼືວ່າໄປບີບບັງຄັບເຂົາເຈົ້າ ໄປຈັບກຸມຄຸມຂັງຂອງເຂົາເຈົ້າ ເຂົາເຈົ້າເອົາມາວິພາກວິຈານພາກລັດ ອັນນີ້ກໍເປັນຄືການລະເມີດສິດທິມະນຸດທີ່ຮ້າຍແຮງທີ່ສຸດ. ຕົວຢ່າງວ່າຈັບທ່ານສົມບັດ ສົມພອນໄປເນາະ ອັນນີ້ກໍເປັນການລະເມີດສິດທິມະນຸດສະຍະຊົນຮ້າຍແຮງເນາະ ທັງໆທີ່ມີຫຼັກຖານນີ້ກໍປະຕິເສດ ບໍ່ຮູ້ບໍ່ເຫັນເນາະ. ຖ້າທ່ານບໍ່ແມ່ນທ່ານສົມບັດ ສົມພອນນີ້ ມັນບໍ່ເປັນຂ່າວເນາະ. ອັນນີ້ຖ້າທ່ານສົມບັດ ສົມພອນເປັນຂ່າວ ເພາະເມຍທ່ານເປັນຄົນສິງກະໂປເນາະ. ສະນັ້ນ ແລະຄົນອື່ນໆເດ ຍັງມີອີກເນາະ. ອັນນີ້ກໍເປັນການກໍ່ກຳທຳເຂັນທີ່ຊົ່ວຊ້າທີ່ສຸດນີ້ເນາະ. ສະນັ້ນໃຫ້ຍຸຕິຊະເນາະ ຈະຕ້ອງມອບສິດທິເສລີພາບໃຫ້ກັບປະຊາຊົນວິພາກວິຈານໄດ້ເນາະ ແລ້ວກໍຢ່າໄປກົດຂີ່ຂູດຮີດຂອງເຂົາເຈົ້າເນາະ. ອັນນີ້ມີບັນຫາຫຼາຍທີ່ສຸດດຽວນີ້ເນາະ ໄປກົດຂີ່ຂູດຮີດໂຄງການຕ່າງໆ ເຂົາເຈົ້າບໍ່ອອກບໍ່ຍິນຍອມ ກໍວ່າຫາເລື່ອງໃສ່ ກໍວ່າຕໍ່ຕ້ານແນວທາງນະໂຍບາຍຂອງພັກລັດ ອັນນີ້ມັນບໍ່ຖືກຕ້ອງເນາະ. ໂດຍສະເພາະໂຄງການສະໜາມບິນຢູ່ເມືອງຕົ້ນເຜິ້ງ ແຂວງບໍ່ແກ້ວນີ້ເນາະ ບັງຄັບໃຫ້ປະຊາຊົນອອກເລີຍວ່າເນາະ ໃຊ້ອຳນາດ ໃຊ້ທະຫານ ໃຊ້ຕຳຫຼວດ ເອີ້ນວ່າເຄື່ອງມືຜະເດັດການກຳມະຊີບເນາະ ທີ່ບັນດາປະເທດຄອມມູນິດນຳໃຊ້ເນາະ. ອັນນີ້ພວກທ່ານຈະຕ້ອງຄິດເດ້ ທະຫານຕຳຫຼວດກໍບໍ່ແມ່ນວ່າເຂົາສັ່ງເຮັດຫຍັງກໍເຮັດໄປໝົດເນາະ. ເຮົາຈະຕ້ອງຢືນຢູ່ກັບປະຊາຊົນເນາະ ຢືນຢູ່ຄວາມຍຸຕິທຳເນາະ. ອັນນີ້ທັງໝົດສິ່ງເຫຼົ່ານີ້ ຂ້າພະເຈົ້າມາເປັນປະຈັກພະຍານວ່າມີຄວາມເປັນຈິງເນາະ ກໍເລີຍວ່າເລື່ອງການລະເມີດສິດທິມະນຸດນີ້ເນາະ ໂດຍແມ່ນລັດຖະບານ ແລະ ເຈົ້າໜ້າທີ່ລັດທັງນັ້ນເປັນຄົນກະທຳເນາະ. ສິ່ງທັງໝົດນີ້ ຂ້າພະເຈົ້າເອົາໄວ້ສ່ຳນີ້ກ່ອນ, ມື້ໜ້າພົບກັນໃໝ່ເນາະ. ຂ້າພະເຈົ້າຈະມາໃຫ້ບົດຮຽນກ່ຽວກັບການລະເມີດສິດທິມະນຸດຢູ່ລາວ. ສະບາຍດີທ່ານ.